ບໍ່ວ່າແຕ່ຈະຄົນລາວ ຫຼືວ່າຄົນປະເທດໃດໆກໍຢ່າ ທີ່ເຂົ້າໄປໄທ ເພິ່ນຈະໃຫ້ລົງທະບຽນອອນລາຍຊະກ່ອນ ຈັ່ງເຂົ້າໄປໄດ້. ຢູ່ທີ່ດ່ານຂົວມິດຕະພາບໄທລາວແຫ່ງທີ 1 ພີ່ນ້ອງ. ຕອນນີ້ຢູ່ທີ່ດ່ານຝັ່ງລາວ. ຕອນນີ້ເຮົາມີໂອກາດໄດ້ອອກໄປໜອງຄາຍ ກໍເລີຍຈະມາອັບເດດໃຫ້ຕິດຕາມຮັບຊົມນຳກັນວ່າ ການລົງທະບຽນທີ່ວ່າຄົນລາວເຮົາທີ່ເຂົ້າໄປຕ່າງປະເທດນີ້ ເຂົ້າໄປໄທນີ້ເນາະ ບໍ່ວ່າແຕ່ຄົນລາວ ແລະ ຄົນຕ່າງປະເທດທີ່ວ່າຈະເຂົ້າໄປໃນໄທ ດຽວນີ້ເພິ່ນໃຫ້ລົງທະບຽນອອນລາຍກ່ອນຫັ້ນເນາະ. ດຽວເຮົາກໍເລີຍຈະເອົາຂໍ້ມູນຢູ່ດ່ານແຫ່ງທີ 1 ວຽງຈັນ ໜອງຄາຍນີ້ ໃຫ້ເບິ່ງວ່າເພິ່ນຈະໃຫ້ລົງທະບຽນຢູ່ລາວກ່ອນບໍ່ ຫຼືວ່າໄປລົງຢູ່ຝັ່ງໄທເນາະ. ຕອນນີ້ເຮົາກຳລັງຢູ່ທາງດ້ານໜ້າດ່ານ ກຳລັງຈະເຂົ້າໄປ. ສ່ວນເຮົາເຂົ້າໄປໃນພາຍໃນແລ້ວ ເພິ່ນກໍຈະບໍ່ໃຫ້ຖ່າຍຄລິບ ພີ່ນ້ອງເອີຍ. ເຮົາກໍເລີຍໄດ້ຈັບພາບແຕ່ຕອນນີ້ ແລ້ວເຮົາຈະໄປຖາມຂໍ້ມູນຢູ່ທາງພາຍໃນ ເພິ່ນຈະໃຫ້ລົງທະບຽນລັກສະນະໃດເນາະ ແລ້ວເຮົາຈັ່ງຊິມາເລົ່າສູ່ຟັງອີກເທື່ອໜຶ່ງ. ສຳລັບຕອນນີ້ໃນເວລານີ້ກໍປະມານ 7 ໂມງເຄິ່ງ ພີ່ນ້ອງ ກໍຖືວ່າຄົນບໍ່ທັນໄດ້ຫຼາຍພໍເທົ່າໃດເນາະ. ໃນປີ 2025 ຊ່ວງເດືອນ 6 ພີ່ນ້ອງ ໃນມື້ນີ້ກໍຊ່ວງເດືອນ 6. ດຽວເຮົາຈະເບິ່ງອີກເທື່ອໜຶ່ງວ່າເພິ່ນຈະມີກົດລະບຽບຄືແນວໃດເນາະ ສຳລັບການລົງທະບຽນອອນລາຍ. ໂອ້ ຂະໜາດຕອນເຊົ້າຊ່ຳນີ້ ຄົນໄທມາແຕ່ໄທບັກຫຼາຍ ພີ່ນ້ອງເອີຍ ເປັນລົດຄັນບັກໃຫຍ່ເລີຍ. ມີຂໍ້ມູນ ໄດ້ຂໍ້ມູນມາໜ້ອຍໜຶ່ງແລ້ວ ພີ່ນ້ອງ. ເພິ່ນຮັບ ສຳລັບຢູ່ດ່ານໜອງຄາຍນີ້ ເພິ່ນມີເຈົ້າໜ້າທີ່ເພິ່ນຄອຍຮັບລົງທະບຽນໃຫ້ ສຳລັບຜູ້ໃດທີ່ວ່າເຮັດບໍ່ເປັນຫັ້ນເນາະ. ສຳລັບເພິ່ນເຮັດບໍ່ເປັນ ຜູ້ໃດເຮັດບໍ່ເປັນ ບໍ່ຮູ້ຈັກຊິເຮັດຫັ້ນນະ ເພິ່ນກໍມີຮັບລົງທະບຽນອອນລາຍໃຫ້ ທັງໂຕະທາງດ້ານໜ້າທີ່ເຮົາເຫັນນີ້ເນາະ. ສຳລັບຄົນລາວທີ່ຈະໄປໄທເນາະ ເພິ່ນຈະມີຄ່າບໍລິການຜູ້ໜຶ່ງ 50,000 ກີບ ສຳລັບຄ່າລົງທະບຽນອອນລາຍເນາະ. 50,000 ກີບກໍຢູ່ປະມານ 80 ບາດ ປະມານນີ້ແຫຼະພີ່ນ້ອງ. ສຳລັບການຄ່າລົງທະບຽນ ກໍຫາກວ່າເປັນເງິນໄທປະມານ 80 ບາດ. ກໍຢູ່ປະມານນີ້ເນາະ ຂໍ້ມູນສຳລັບຄົນລາວທີ່ວ່າຈະຂ້າມໄປຝັ່ງໄທ ກະຮູ້ສຶກແລ້ວ ສະຫຼຸບແລ້ວໄດ້ລົງທະບຽນກ່ອນ ລົງທະບຽນຢູ່ຝັ່ງລາວກ່ອນຈັ່ງຂ້າມດ່ານໄດ້ເນາະ. ດຽວຕໍ່ໄປເຮົາຈະເຂົ້າໄປເບິ່ງສຳລັບລາຄາປີ້ລົດທີ່ວ່າແລ່ນຂ້າມສະພານຈະເທົ່າໃດເນາະ ເພິ່ນຈະເກັບບໍລິການຄ່າປີ້ຫັ້ນ ແລ່ນຂ້າມຂົວນະ ຈະລາຄາເທົ່າໃດ. ດຽວເຮົາຈະຂ້າມໄປເບິ່ງລາຄາຢູ່ອີກຟາກຝັ່ງທາງຂາອອກຂອງດ່ານອີກເທື່ອໜຶ່ງ. 20,000 30 ບາດ. ສຳລັບຂາອອກຢູ່ທາງດ້ານນີ້ພີ່ນ້ອງເອີຍ ສະຫຼຸບແລ້ວກະເພິ່ນກະເພີ່ມລາຄາໄປອີກ ຈະບໍ່ໄດ້ຢູ່ລາຄາເກົ່າເນາະ ຮູ້ສຶກວ່າຈະ 20,000 ກີບ ຖ້າເປັນເງິນບາດກະ 30 ບາດ. ແລ້ວຫຼັງຈາກເຮົາໄດ້ປີ້ແບບນີ້ແລ້ວ ເຮົາກໍຈະມາລໍລົດ ເພິ່ນຈະມີລົດສະເພາະແລ່ນຮັບສົ່ງຜ່ານສະພານເນາະ ຜ່ານຂົວ ຈະມີລົດທາງປະຈຳຂົວເພິ່ນມາຄອຍຮັບ. ມາເບິ່ງອີກຟາກຝັ່ງໜຶ່ງໃນລະຫວ່າງການລໍລົດມາພີ່ນ້ອງ. ສ່ວນໃນທາງຂາເຂົ້າ ທາງທີ່ວ່າເຂົ້າມາລາວເນາະ ກໍເຫັນເພິ່ນຕໍ່ຄິວເພື່ອລໍ ຈະເປັນຂະບວນ ຮູ້ສຶກວ່າຈະເປັນຂະບວນ ເປັນການຄ້າຍໆເພິ່ນມາທັດສະນະຫຼືໃດໜຶ່ງນີ້ແຫຼະ. ສັງເກດເຫັນຈະມີປ້າຍແຂວນຢູ່ລຳຄໍຢູ່ເນາະ. ເຖິງເວລາໄປແລ້ວກໍຕ້ອງໄດ້ເອົາປີ້ໄປຍື່ນ. ລົດເພິ່ນກໍຈອດລໍທາງດ້ານນີ້ເລີຍເນາະ. ເຮົາກໍຈະຂຶ້ນລົດຫຼັງຈາກທີ່ເຮົາເອົາປີ້ໃຫ້ເພິ່ນແລ້ວກໍ ຈະເປັນລົດເມລາວເນາະ. ຄັນນີ້ຈະເປັນລົດລາວ. ດຽວເຮົາຈະຂຶ້ນລົດກັນເລີຍເພື່ອຂ້າມຂົວ. ມັນໄດ້ເງິນດີ. ຖືວ່າຫຼາຍພໍສົມຄວນສຳລັບຖ້ຽວນີ້ເນາະ. ມາຊຸດນີ້ນີ້ຄົນຫຼາຍພີ່ນ້ອງ. ຢູ່ຈຸດນີ້ກໍຄືຂ້າມມາຝັ່ງໄທແລ້ວເນາະ ຝັ່ງໜອງຄາຍ. ກໍຮູ້ສຶກວ່າເຫັນເພິ່ນຈະເຮັດເປັນທີມເສື້ອສີຂຽວໆນີ້ ກໍບໍ່ແນ່ໃຈວ່າເພິ່ນຊິໄປໃສ. ສົງໄສເພິ່ງຂ້າມມາຄືກັນນະ ຄັນຢູ່ຝັ່ງນີ້ແມ່ນເພິ່ງຂ້າມມາ. ໂອ້ ລົດຫຼາຍເດ້ພີ່ນ້ອງ ໃນຊ່ວງເດືອນ 6 ປີ 2025 ລົດທີ່ວ່າເພິ່ນກຽມທີ່ຊິນຳອອກນຳເຂົ້າຫັ້ນລະ. ຕອນນີ້ເພິ່ນ ເຈົ້າຂອງລົດເພິ່ນກໍຈະໄປຍື່ນເອກະສານເນາະ ກໍຢູ່ປະມານນີ້. ຫຼັງຈາກເຮົາຂ້າມໄປກັບມາຢູ່ທາງລາວຄືນ ແລ້ວກໍຢູ່ປະມານນີ້ແຫຼະພີ່ນ້ອງ. ຢູ່ທາງຝັ່ງໄທນີ້ຈະບໍ່ໜາແໜ້ນພໍປານໃດ ແຕ່ວ່າຢູ່ທາງຝັ່ງລາວນີ້ຮູ້ສຶກວ່າຈະແໜ້ນໜາໜ້ອຍໜຶ່ງ ເພາະວ່າຕ້ອງໄດ້ລົງທະບຽນກ່ອນໄປໄທ. ໃນເວລາທີ່ວ່າເພິ່ນລົງທະບຽນນີ້ກະຈະຢູ່ປະມານ 10 ນາທີເພິ່ນວ່າ ຕ້ອງລໍ QR ອອກປະມານ 10 ນາທີ ແລ້ວຈັ່ງຄ່ອຍໄດ້ຮັບ. ຫຼັງຈາກຮັບ QR ແລ້ວກໍໄປໃຫ້ທາງເຈົ້າໜ້າທີ່ເພິ່ນສະແກນ ແລ້ວກໍອອກໄປໄທໄດ້ເລີຍເນາະ. ເພິ່ນກໍຈະມີທາງເຈົ້າໜ້າທີ່ແດ່ ທີ່ວ່າຄອຍບໍລິການກ່ຽວກັບລົງທະບຽນອອນລາຍ. ກໍຈະຢູ່ປະມານນີ້ເນາະ ກະລາຄາກໍຄືຈັ່ງໄດ້ກ່າວໄປເບື້ອງຕົ້ນ. ແທັກຊີບໍ່? ສ່ວນນີ້ຄືບັນຍາກາດຢູ່ທາງໜ້າດ່ານຝັ່ງລາວພີ່ນ້ອງ. ບ່ອນຈອດລົດກະຖືວ່າກະຍັງຢູ່ໃນສະພາບເດີມເນາະ ກະກວ້າງຂວາງ ຖືວ່າບໍ່ໄດ້ແອອັດ ເພາະວ່າຍັງມີລົດໄປລົດມາ. ຂົວມິດຕະພາບລາວໄທແຫ່ງທີ 1 ກະຢູ່ປະມານນີ້ພີ່ນ້ອງ. ລາຍລະອຽດຈຸດເລີ່ມຕົ້ນ ປີໃດຮອດປີໃດກະຢູ່ຕາມປ້າຍນີ້ແຫຼະພີ່ນ້ອງເອີຍ. ກະຢູ່ປະມານນີ້ເນາະ ສຳລັບທາງໜ້າດ່ານຢູ່ວຽງຈັນໜອງຄາຍ. ຂໍ້ມູນກໍຄືຈັ່ງດັ່ງເຮົາກ່າວໄປຫັ້ນລະພີ່ນ້ອງເອີຍ ກະລົງທະບຽນຜູ້ໜຶ່ງກະຄົນລາວ ຫຼືວ່າຄົນຕ່າງປະເທດ ດຽວນີ້ຈະເຂົ້າໄປໃນໄທຈະຕ້ອງໄດ້ລົງທະບຽນອອນລາຍ ເພາະວ່າເພິ່ນກະຫຼີກລ່ຽງກ່ຽວກັບອັນນ່າ ກະດາດ ຫຼືວ່າເຈ້ຍເນາະ ເພິ່ນຈະຫຼີກລ່ຽງເລື່ອງຂະຫຍະຫັ້ນແຫຼະ ກໍເລີຍໄດ້ເຮັດແບບລົງທະບຽນອອນລາຍ. ບໍ່ວ່າແຕ່ຈະຄົນລາວ ຫຼືວ່າຄົນປະເທດໃດໆກໍຢ່າ ທີ່ເຂົ້າໄປໄທ ເພິ່ນຈະໃຫ້ລົງທະບຽນອອນລາຍສາກ່ອນ ຈັ່ງເຂົ້າໄປໄດ້. ຖືວ່າກະຂໍ້ມູນກໍມີແຕ່ສ່ຳທີ່ເຮົາກ່າວມາແຫຼະພີ່ນ້ອງ. ສຳລັບຄ່າລົງທະບຽນຂອງເພິ່ນກະ 50,000 ກີບ ກໍເປັນເງິນໄທກໍປະມານ 80 ບາດຕໍ່ໜຶ່ງຄົນເນາະ ທີ່ວ່າທາງເຈົ້າໜ້າທີ່ເພິ່ນລົງທະບຽນໃຫ້. ຄົນໄທຫັ້ນຖືວ່າຄືເກົ່າໝົດ ຄົນໄທບໍ່ມີບັນຫາ ບໍ່ມີການປ່ຽນແປງໃດໆເນາະ ມີພາສະປອດມາແລ້ວກໍຍື່ນອອກຍື່ນເຂົ້າໄດ້ເລີຍ. ສຳລັບຄົນໄທທີ່ວ່າໄປໄທ ຂ້າມໄປຂ້າມມາໄທລາວກໍຖືວ່າປົກກະຕິ. ໂອ້ ລົດແຕ່ງພີ່ນ້ອງ ເປັນຄາລາວານລົດແຕ່ງ ກໍຈະຢູ່ປະມານນີ້ເນາະ ພາບລວມໆ ຢູ່ພາຍດ້ານໜ້າດ່ານ. ເອົາຂໍ້ມູນເລັກໆນ້ອຍໆມາຝາກກັນພີ່ນ້ອງເອີຍ. ຄລິບນີ້ສັ້ນໆເນາະ ບໍ່ໄດ້ຍາວຫຼາຍ. ເອົາຂໍ້ມູນເລັກໆນ້ອຍໆທີ່ວ່າຄົນລາວ ໄປໄທ ລົງທະບຽນຈັ່ງໃດຈັ່ງໃດຫັ້ນເນາະ ບາງຄົນກໍມີຂໍ້ຫຍຸ້ງຍາກ ເຮັດບໍ່ເປັນຈັ່ງຊີ້ນະ. ສະຫຼຸບແລ້ວເພິ່ນກະຕ້ອງລົງຢູ່ຝັ່ງລາວນີ້ກ່ອນ ລົງຢູ່ຝັ່ງລາວນີ້ກ່ອນ ເພື່ອຄວາມສະດວກ ເພາະວ່າດ່ານສາກົນຢູ່ໜອງຄາຍນີ້ມັນຄົນຫຼາຍພີ່ນ້ອງ ຄົນແໜ້ນໜາ ໜາແໜ້ນ ບໍ່ວ່າຈະເປັນເວລາໃດກະແໜ້ນໜາຢູ່ຊຸຍາມ. ສະນັ້ນແລ້ວເພິ່ນກະໃຫ້ລົງທະບຽນຢູ່ລາວນີ້ກ່ອນ ກໍບໍ່ເປັນການແອອັດໃນໄທເນາະ. ກະຢູ່ປະມານນີ້ ຄລິບວິດີໂອນີ້ກໍຈະຈົບໄປທາງດ້ານໜ້າດ່ານນີ້ແຫຼະພີ່ນ້ອງເອີຍ. ກະຂໍຂອບໃຈທຸກທ່ານທີ່ເຂົ້າຮັບຊົມ. ທ່ານໃດສົງໄສອັນໃດ ຢາກຮູ້ຂໍ້ມູນໃດກໍຄອມເມັນມາ ຂ້າພະເຈົ້າຈະໄດ້ຫາລາຍລະອຽດ ຫາຂໍ້ມູນມາຕອບຄອມເມັນຕ່າງໆເນາະ. ສຳລັບຄລິບນີ້ກໍມີພຽງສ່ຳນີ້ເນາະ. ສະບາຍດີ.